ໄປຕະຫຼອດ. ບໍ່ ແລ້ວມາຢູ່ຫວ່າງເງິນ ຫວ່າງນອນຫວ່າງຜີປ່າຊ້ານີ້ຈັກເດືອນ ຢູ່ໃນ ປີໜຶ່ງສອງ. ເອົາແລ້ວນະຄັບພີ່ນ້ອງ ຈອມຍຸດ ຈອມຍຸດວ່າຊັ້ນ ຈອມຍຸດ ເນາະ ເອົາ ຈັກຊິແມ່ນຄົນໃດເປັນຄົນໃດບາດນີ້. ໂອ້ ດຽວລາວສູບລົມກະໃສ່ຕີນເນາະ. ແມ່ນຄົນ ແມ່ນຄົນໃດທີ່ວ່າ ອັນວ່າໜຸ່ມກຳປູເຈຍນະ? ຕາມທີ່ເຫັນໃນຄລິບກະເບິ່ງເສື້ອແດງແຫຼະຄືໆນີ້. ບໍ່ ອ້າຍເສື້ອແດງລາວນີ້ບໍ່? ໂດຍ. ເພິ່ນຊື່ຫຍັງເດ້ເນາະ? ກະຈັ່ງວ່າເຮົາກະ ພໍດີທາງບໍ່ຕູນໄດ້ລົງມາ ອັນ ຫາທາງ ທີ່ທາງບໍ່ຕຽງເນາະ ໄດ້ເຂົ້າມາຫາແຫຼະພີ່ນ້ອງ ໂອ້ ທີ່ວ່າໜຸ່ມກຳປູເຈຍທີ່ວ່າເມຍຖິ້ມບໍພີ່ນ້ອງ ທີ່ວ່າມາພັກອາໄສຢູ່ນີ້ແຫຼະ ໝ່ອງທີ່ຫຼັບທີ່ນອນເພິ່ນກະຕົງທີ່ວ່າຜ້າບັດມຸງນະ ແລ້ວກະມາ ແລ້ວກະພໍ້ ພົບພໍ້ເພິ່ນກຳລັງເຄັ່ງໂສ້ເຕີມລົມ ວ່າຊັ້ນເນາະ ທີ່ເປັນໄປເປັນມາແບບໃດ ທາງບໍ່ຕູນກະຍັງບໍ່ໄດ້ຖາມຈາກປາກລາວເນາະ ກະເຫັນທາງທີມງານ ທາງບໍ່ຕຽງ ແລະ ຫົວໜ້າເຮົາເຂົ້າມາຢ້ຽມຢາມຖາມຂ່າວທາງອ້າຍລາວນີ້ພີ່ນ້ອງເນາະ ກະຄືຈະວ່າເຫັນ ຈະວ່າເປັນສ້ອມແປງນຳນະນີ້ ເບິ່ງນີ້ເນາະ. ໂດຍ. ແຕ່ວ່າເຮືອນຊານລານແປ້ນນີ້ບໍ່ມີເລີຍພີ່ນ້ອງເນາະ ຈັກເປັນໄປເປັນມາແບບໃດ ດຽວລົງເບິ່ງ ລົງຊົມນຳກັນພີ່ນ້ອງເນາະ ກະພົບພໍ້ກັນຊ່ວງທ່ຽງໆເດີພີ່ນ້ອງເດີເນາະ ມານຳກັນສອງຄົນ ສອງໜຸ່ມຊຸ່ມໃຈ ພໍດີທາງບໍ່ຕູນຊິລົງນີ້ກ່ອນ ໂດຍ ເນາະ ພໍດີໃຫ້ທາງນ້ອງນິວເພິ່ນໄປວຽກກ່ອນຈັກໜ້ອຍ. ໂດຍ. ດຽວທາງອ້າຍຊິຖ້າຢູ່ນີ້ເດີ. ໂດຍ. ດຽວຊິຖາມເບິ່ງກ່ອນ ທາງອ້າຍລາວນີ້ເປັນແບບໃດມາແບບໃດ ຄືຈັ່ງໄດ້ ມາຢູ່ແນວນີ້ ມາຢູ່ແບບນີ້ຫັ້ນນະ ລູກເມຍເພິ່ນໄປໃສ ປະຮ້າງບໍ່ ຫຼືວ່າຈັ່ງໃດເນາະ. ໃຄແຕ່ເພິ່ນຍັງມີອາຊີບເນາະ ອາຊີບສ້ອມແປງເນາະ. ແມ່ນ. ພໍໄດ້ລ້ຽງຊີບເພິ່ນ ຍັງດີແຕ່ວ່າລາວເຮັດຫັ້ນເຮັດນີ້ໄດ້ແຫຼະພີ່ນ້ອງເນາະ. ໂຕ ຄັ້ງແລກເດ້ລົງມາຫາລາວນີ້. ໂດຍ ເຮົາກໍຄັ້ງແລກ ແຕ່ກີ້ພຸ້ນເຫັນລາວຢູ່ເທິງໂນ້ນພຸ້ນ. ບໍ່? ແຕ່ກໍຄິດວ່າລາວອັນຈອດຢາງລົດ 24 ຊົ່ວໂມງເດ້. ອໍ ແຕ່ຄິດວ່າມັນຄືວ່າ ເອົ້າ ໜ້າຈະບໍ່ແມ່ນ ບໍ່ມີຫຍັງຫັ້ນນະ. ແຕ່ວ່າພໍ່ໃຫຍ່ນີ້ເນາະ ອັນລູກພີ່ເຮົາມາເຈີໄດ້ແນວໃດຫັ້ນນະ. ໂດຍ ມີຄົນແນະນຳມາບໍ່ຈັກແຫຼະ. ໄປ ດຽວລົງໄປຖາມເບິ່ງນຳກັນ ນ້ອງເອີຍ ວ່າເປັນແບບໃດນີ້. ໂດຍ. ພົບເຈີລາວຊ່ວງນີ້ແຫຼະພີ່ນ້ອງເນາະ ລອງເບິ່ງ ຖາມເບິ່ງກ່ອນ ທີ່ໄປທີ່ມາເປັນແບບໃດເນາະ. ມາພໍ້ນີ້ກໍ ປາດໂທ້ ລອງເຄື່ອງສຽງບໍ່ ມັນພໍ່ໃຫຍ່ ບໍ່ໄດ້ຍິນນະ. ເຕີ ມ່ວນຊື່ນແທ້ເດ້ນີ້ເນາະ. ສະບາຍດີເດີ. ໃຊ່ ຄືປິດແຫຼະ ກຳລັງເຕັ້ນ ປິດແລ້ວເນາະ. ສະບາຍດີເດີ ເດີ ສະບາຍດີ. ເປັນຫຍັງມາແຕ່ແອມໄປສ້ອມບໍ່ ຫຼືວ່າແນວໃດນີ້? ຍາມໄປກໍໄປແບບນີ້ນະ. ບໍ່? ເຮົາບໍ່ເອົາໄປນຳ ເຮົາໄປຢູ່ນີ້ຈະເສຍໂລດເຄື່ອງ ເຄື່ອງທີ່ວ່າເຂົາລັກ. ພະແອມລາວໄດ້ພີ່ນ້ອງເອີຍເນາະ ມີຕູ້ນຳແດ່. ສ້ອມລົດເພິ່ນບໍ່ ເມື່ອກີ້ນີ້ຕຶງໂສ້ບໍ່? ແມ່ນ. ໂອ້ ເອົາ ໃນງານນີ້ວ່າຊ່ວຍເຫຼືອນີ້ບໍ່? ແມ່ນ ເຮົາເບົາຕູນເດີ ອັນນີ້ນ້ອງນິວເພິ່ນ ທີມງານດຽວກັນກັບເບົາຕຽງແຫຼະ ນັ້ນກະຫົວໜ້າທີມເຮົາ ໝູ່ຄູ່ເຮົານີ້ແຫຼະເນາະ. ກະພໍດີມາຫາທາງອ້າຍລາວກະຄັ້ງແລກ. ທາງອ້າຍຊື່ຈັ່ງໃດເກາະ? ຊື່ໃຈ ສົມໃຈ. ສົມໃຈ. ໂອ້ ຂໍອະນຸຍາດເດີ ອັນນິບໄມແດ່ ຈັກໜ້ອຍໜຶ່ງ ຊິບໍ່ໄດ້ຍິນ. ໂອເຄ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ກິນເຂົ້າກັບ ກິນເຂົ້າກັບອັນນັ້ນ ກັບອາຫານທີ່ບ່າວຕຽງເພິ່ນຊື້ໃຫ້ວັນຄືນນີ້. ໂອ້ ຕາມປົກກະຕິຫັ້ນ ວັນຄືນນີ້ນີ້ ຄັນເພິ່ນບໍ່ຊື້ເຂົ້າຊື້ອາຫານມາກິນ ກະກິນແຕ່ຂະໜົມ ຄັນວ່າກິນຂະໜົມແລ້ວກະນອນເລີຍ. ບາດນີ້ສວຍໆ ເພິ່ນມາແລ້ວກະ ເພິ່ນມາຈອດລົດຢູ່ນີ້ກໍປະມານເດິກເຕີບ ມັນມີແສງໄຟ ເຮົາກໍບໍ່ກ້າລຸກ ເຮົາເປັນຄົນຢູ່ຜູ້ດຽວເນາະ. ເຈົ້າ. ເຮົາລະວັງສຸດ ເຮົາລະວັງສຸດ ເຮົາຢູ່ຜູ້ດຽວນີ້ວ່າ ມັນຈອດລົດວ່າ ແມ່ນໃຜມາ ເຮົາກໍບໍ່ຮູ້ຈັກ ແລ້ວເຮົາກໍບໍ່ກ້າລຸກເດ້. ເຮົາກໍບໍ່ກ້າລຸກ ເຮົາກໍຈຶງຢູ່ໃນຫັ້ນແຫຼະ ເຮົາກໍຈຶງ ເຮົາກໍບໍ່ກ້າ ບໍ່ກ້າລົງມາເດ້. ບັດນີ້ລົດວ່າ ລົງລົດວ່າຊິ ເຮົາກໍຍັງບໍ່ກ້າລຸກວ່າ ວ່າແມ່ນໃຜມາ ເຮົາລະວັງຕົວເອງເນາະ. ຢ້ານ ບາງຄືນນີ້ ເຮົາຢ້ານ ເຮົາຢ້ານຢູ່ແລ້ວ ເຮົາກຽມຕົວຢູ່ແລ້ວ ເຮົາຢູ່ຜູ້ດຽວ ເຮົາກຽມຕົວຢູ່ແລ້ວ. ໂດຍ ເຮົາມາຈຸດ ເອົາ ລາວໄປຂີ່ລົດຜິດໜ້າລົມນີ້ ບັດລາວຈຶ່ງລົງລົດເອົາຂອງກິນ ສະບາຍດີ ລາວເອີ້ນໃສ່ ເຮົາຈຶ່ງກ້າອອກມາ. ໂອ້ ອອກມາ ບ່າວຕຽງ ແຕ່ວ່າ ວ່າເຮົາກໍເຫັນຢູ່ ລາວຈອດແຕ່ດົນ ແຕ່ເຮົາບໍ່ກ້າອອກເນາະ ລົດຈຶ່ງແມ່ນໃຜ ເຮົາວ່າໜ່ວຍງານໃດ ເຂົາຊິມາໃນຈຸດປະສົງແນວໃດ ເຮົາຜູ້ດຽວ ແບບໃດ ເຮົາຍັງບໍ່ຮູ້ຕິ. ປົກກະຕິແມ່ນປະມານ ລາວກໍຊື້ຂອງກິນ ກໍອາຫານເພິ່ນ ອາຫານຂອງບ່າວຕຽງແຫຼະ ເພິ່ນຊື້ໃຫ້ ເພິ່ນຊື້ໃຫ້ກິນ. ອໍ ໂດຍ ໂດຍ ເອົ້າ ມີແຕ່ວ່າຂໍອະນຸຍາດ ອັນ ພາເຮົາເລາະເບິ່ງແດ່ຈັກໜ້ອຍໄປ ທີ່ຢູ່. ໂອເຄ ໂອເຄນ້ອງ ໂອເຄ ໂດຍ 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 ເຈົ້າ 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 ອັນ ຄົນມັກມ່ວນເດ້. ໂດຍ ແຕ່ວ່າທຸກກໍຊ່າງ ແຕ່ບັດແຕ່ງຕົວດີກໍແຕ່ງຕົວດີ ຢູ່ບ່ອນນອນ ໃສ່ ໃສ່ນັ້ນເດ້ບໍ່ ເນາະ ຄືໄດ້ຕຶກໃສ່ບາດນີ້ ນີ້ບ່ອນນອນ ນີ້ບໍ່ ບ່ອນຫຼັບບ່ອນນອນກໍໄດ້ ນີ້ບ່ອນນອນ. ໂອ້ຍ ເນາະ ພີ່ນ້ອງ ພໍໄດ້ເຕັ້ນນີ້ ໄມ້ ໄມ້ ເອົາໄມ້ລຽງລຳເອົາ ໄມ້ລຽງລຳເອົາ ໄມ້ລຽງລຳເອົາ. ແຕ່ວ່າບ່າວຕຽງເພິ່ນກໍຖ່າຍເອົາແລ້ວ ໄມ້ລຽງລຳ. ເຈົ້າ ຕົວນີ້ໄມ້ລຽງລຳເດ້ ເຮັດໄມ້ລຽງລຳ ພໍໄດ້ນອນໄປກ່ອນເນາະ. ນອນກໍບໍ່ໄດ້ນີ້ດອກ ບ່ອນສູງບ່ອນຕ່ຳເດ້ ໄມ້ລຽງລຳບໍ່ຄືກັນກັບຈະນອນໄດ້. ມັນກໍ ບໍ່ຄືເປັນແປ້ນເປັນຫຍັງເດ້ເນາະ. ມັນບໍ່ຄືແປ້ນແລ້ວ. ເຈົ້າ ເຈົ້າ ມັນກໍບໍ່ຄືແປ້ນແລ້ວ ມັນກໍບ່ອນສູງບ່ອນຕ່ຳ ແຕ່ເຮົາໃນບ່ອນນອນຊີ້ລະ. ວ່າເຮົາເວົ້າຢູ່ນຳເພິ່ນ ມັນບໍ່ຮ້ອນບໍ່ ບໍ່ຮ້ອນບໍ່? ມັນຍາມນີ້ມັນກໍພໍໄດ້ຢູ່ ພໍໄດ້ຢູ່. ເພາະຍາມແລງນີ້ເຮົາກໍຕ້ອງໄດ້ເອົາອອກແລ້ວນີ້ ເຮົານອນແຕ່ທຳມະດາ. ເອົາກັນເບິ່ງ ດຽວບ່າວຕູນຊິຕັ້ງກ້ອງ ດຽວຊິຖາມທາງອ້າຍລາວກ່ອນເນາະ ກະທີ່ໄປທີ່ມາເປັນແບບໃດເນາະ. ອາກາດກໍຮ້ອນຊ່ຳບາດນີ້ ມານັ່ງຢູ່ຮົ່ມເປັນນອກພີ້ກໍໄດ້ເນາະ. ໄດ້ນັ່ງຕັ້ງ ໂດຍ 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 ມາ ເຮັດຕັ້ງ ມາ ນີ້ກໍໄດ້ ມານັ່ງຢູ່ ຢ່າມາຢູ່ ມັນໜັກໂພດ ຈັກໜ້ອຍໜຶ່ງ. ນັ່ງຫັ້ນພຸ້ນກໍໄດ້ ນີ້ແຫຼະ ເອົາໝ່ອງນີ້ແຫຼະພີ່ນ້ອງ ດຽວບ່າວຕູນຊິຖາມເບິ່ງກ່ອນ. ຂໍອະນຸຍາດບາດຄຳເນາະ ເນາະ ໂອເຄ ບ່າວຕູນຊິຖາມເບິ່ງ ກໍຈັ່ງວ່າເຫັນໃນຄລິບທາງບ່າວຕຽງນີ້ແຫຼະເນາະ ພໍດີທາງບ່າວຕຽງກໍເຂົ້າມາຢ້ຽມຢາມເພິ່ນ ທາງອ້າຍລາວນີ້ເນາະ. ພີ່ນ້ອງເອີຍ ນັ້ນ ດຽວນັ່ງໂອ້ລົມກັບທາງອ້າຍລາວຈັກໜ້ອຍໜຶ່ງເນາະ. ມີ ແລ້ວກໍໝາກກ້ຽງເດີ ມາຝາກເດີ. ໂດຍ ໂດຍ ພໍດີທາງເຮົາຊື່ບ່າວຕູນເນາະ ກະແມ່ນ ກະໄດ້ເຫັນໃນຄລິບແຫຼະ ກະພໍດີທາງເຮົາກໍໄດ້ມີໂອກາດໄດ້ແວະເຂົ້າມາຢ້ຽມຢາມເບິ່ງ. ດຽວທາງເຮົາຖາມກ່ອນ ຫຼັກໆເລີຍພີ່ນ້ອງ ດຽວທາງບ່າວຕູນຂໍອະນຸຍາດຖາມທາງຊ່ອງຂອງບ່າວຕູນເນາະ ອີກຄັ້ງໜຶ່ງວ່າຊັ້ນຊະ. ທີ່ໄປທີ່ມາທາງອ້າຍລາວນີ້ເປັນແບບໃດ ມາແບບໃດເນາະ? ອັນວ່າທາງອ້າຍນີ້ມາຢູ່ລາວນີ້ໄດ້ຈັກປີແລ້ວ? ມີລູກມີເມຍຢູ່ຄົນລາວບໍ່? ເຄີຍມີເມຍຄົນລາວຢູ່ ແຕ່ວ່າແຕ່ເຂົ້າມາຢູ່ຍັງເປັນເດັກນ້ອຍ. ຈັກປີ? ອາຍຸ 16 17 ປີແລ້ວມາ. ເປັນຈົວມາເດ້. ເປັນພະ ເປັນ ແມ່ນ ເປັນຈົວ ບວດເປັນຈົວມາ. ຈົວມາ ຍາປ້າກໍຍາພໍ່ແພງລາວຊວນມາກໍມາ. ຍາພໍ່ແພງ. ແມ່ນ ລາວ ແຕ່ກ່ອນລາວຢູ່ພຸ້ນ ລາວມາຢູ່ພີ້ ລາວກໍຊວນມາຢູ່ນຳ ຊວນໄປຮຽນຢູ່ລາວ ຄົນລາວເດ້ ຍາພໍ່ເປັນຄົນລາວ. ກ່ອນລາວກໍ ລາວເປັນຄົນລາວ ມີຄົນຂະເໝນມາຫຼິ້ນນະ ລາວກໍຢາກເມືອຫຼິ້ນຂະເໝນນຳ ບັດເມືອລະເຫັນຢູ່ພຸ້ນມີຄົນລາວແບບລາວອີສານ ຈັ່ງເປັນອັນນັ້ນແຫຼະ ສະໄຕອີສານ ເວົ້າບໍ່ມີຕົວໜັງສື ຖືກບໍ່ຖືກກໍສະໄຕນັ້ນ. ເຈົ້າ. ລາວກໍແຖວໆພຸ້ນ ແລ້ວກໍລາວກໍຢາກຢູ່ຫັ້ນ ຢູ່ຫັ້ນລາວກໍສ້າງຄົນ ສ້າງຄົນສ້າງຫຍັງ ກໍເຮົາກໍໄດ້ມາບວດນຳລາວນີ້ ລາວກໍສອນຕົວລາວ ສອນຕົວໄທ ສອນຕົວອອກລົບຄູນຫານນີ້ແຫຼະໃຫ້ແບບນັ້ນ. ຫຼັງຈາກສອນແລ້ວລະ ມັນຊ່ວງນີ້ຢູ່ຫຼາຍປີແລ້ວເນາະ ສາຍຕາເຮົາກໍບໍ່ເຫັນຮຸ່ງ ເຮົາຊິເມືອລາວປະ ລາວກໍແພງເຮົາ ເຈົ້າບໍ່ເມືອນຳເຮົາບໍ່ ເຮົາເມືອນີ້ເຈົ້າເມືອຮຽນ ເຂົ້າເມືອຮຽນເລີຍ ຮຽນ ມ.1 ເລີຍ. ເມືອກໍເມືອ ເຮົາກໍມານຳລາວ ປີ 1995 ເດ້ມາ. ຫຼາຍເຕີບແລ້ວເນາະ ນີ້ 2024 ແລ້ວ 26 ແລ້ວ. ໂດຍ. ຍັງເປັນເດັກນ້ອຍຊ່ວງນັ້ນ ມາກະຊ່ວງວ່າຊິຮຽນຈົບຢູ່ວັດໄຊຍະພູມ ປີ 99 ປີ 2000 ຈົບຢູ່ວັດໄຊຍະພູມ ແລ້ວກໍສິກ. ໄປເຊັກ. ຫຼັງຈາກເຊັກແລ້ວກໍ ໄປຢູ່ວຽງ ໄປຢູ່ວຽງ ອອກຈາກວຽງ ຢູ່ວຽງ ມາ ບັດມາພີ້ 2005 ມາສະຫວັນ ມາສະຫວັນ ມາສະຫວັນນີ້ ແລ້ວບັດນີ້ແຫຼະ ຍັງບໍ່ໄດ້ກັບຈັກເທື່ອບໍ່? ຍັງບໍ່ກັບ ກັບປະເທດນະ? ບໍ່ກັບ ບໍ່ໄດ້ ຍັງບໍ່ໄດ້ກັບຢູ່. ຄິດວ່າເຄີຍຊິຕັ້ງຕົວ ຈຸດເລີ່ມຕົ້ນນີ້ເຄີຍອະທິຖານ ເຄີຍຕັ້ງໃຈວ່າ ເມື່ອເຮົາໄປປະເທດລາວ ໄປຮຽນຢູ່ປະເທດລາວ ຖ້າວ່າເຮົາບໍ່ໄດ້ດີ ເຮົາຈະບໍ່ກັບ. ແຕ່ກໍເລີຍເຮົາຮັກສາຄຳເວົ້າຄຳນີ້ ບໍ່ໄດ້ດີແລ້ວມັນກໍບໍ່ກັບ. ຄິດໄວ້ໃນໃຈຕັ້ງແຕ່ພຸ້ນບໍ່? ແມ່ນ. ຖ້າວ່າມາຮຽນມາຫຍັງຢູ່ປະເທດລາວນີ້ ຄັນບໍ່ໄດ້ດີ ບໍ່ກັບ ຄັນບໍ່ໄດ້ດີນີ້ ຊິບໍ່ຍອມກັບ ບໍ່ກັບບ້ານເກີດ. ຢາກອາຍຫວາ ຢາກອາຍ ຢາກອາຍຄົນເວົ້າ. ບໍ່ ໄດ້ໄປສັນຍາກັບໃຜນະ? ກໍຕັ້ງອະທິຖານຜູ້ດຽວເລີຍ. ອໍ ອະທິຖານຜູ້ດຽວ ຖ້າວ່າບໍ່ໄດ້ດີນີ້ ເຮົາຕ້ອງໄປ ຄັນບໍ່ໄດ້ດີເຮົາບໍ່ກັບ ປະມານນັ້ນ. ຈະເລີຍບໍ່ກັບບາດນີ້ ບໍ່ກັບເລີຍ. ວ່າເນາະ ບໍ່ກັບ ບໍ່ໄດ້ກັບບ້ານ. ຢູ່ນີ້ລູກເມຍໄປທາງໃດ? ແຕ່ກ່ອນນີ້ເຄີຍເອົາເມຍ ເຄີຍເອົາເມຍບ້ານທາດ ເມຍບ້ານທາດ ກິນເຫຼົ້າເມົາ ກິນເຫຼົ້າເມົາແລ້ວກໍເຂົາສົ່ງ ກິນເຫຼົ້າເມົາແລ້ວເຂົາສົ່ງ ເຂົາສົ່ງຕັ້ງແຕ່ປີ 2011 12 ພຸ້ນ. ອໍ ແຕ່ກີ້ເນາະ ຢູ່ແບບນີ້ເລີຍແຫຼະ ສະໄຕແບບນີ້. ໂອ້ຍ ຢູ່ສະໄຕແບບນີ້ ກໍບໍ່ໄດ້ ຫຼັງຈາກເຂົາສົ່ງແລ້ວ ເຮົາກໍເກີດວ່າບໍ່ມີຫົວຕີນໄປນອນແລ້ວເນາະ ກໍຢູ່ແບບນີ້ແຫຼະ ສະໄຕຫາກິນແບບນີ້ ສະໄຕນອນແບບແຕ່ກ່ອນກໍຢູ່ຫັ້ນ ກ່ອນກໍຢູ່ຫັ້ນ ມັນກໍຢູ່ນີ້ ນັ້ນແຫຼະ. ເວົ້າງ່າຍໆກໍບໍ່ມີໝ່ອງຫຼັບໝ່ອງນອນ. ແມ່ນໆ ບໍ່ມີຈຸດຢືນເລີຍ. ບໍ່ມີຈຸດຢືນເລີຍ ໄປເລື້ອຍໆ ຈັ່ງຊີ້ແຫຼະ ຢູ່ຫາກິນແບບນີ້ ພໍໄດ້ຢູ່ໄດ້ກິນໄປ. ແລ້ວມາ ໃຜຈະໃຫ້ມາຢູ່ໝ່ອງນີ້? ຕ້ອງມາຢູ່ເອງ ຄິດວ່າດິນມັນວ່າງ ບໍ່ມີໃຜຢູ່ ເຮົາກໍມາຢູ່ເອງ. ອໍ ທາງເຈົ້າຂອງດິນເພິ່ນກໍບໍ່ໄດ້ນັ້ນບໍ່? ເພິ່ນ ຫຼັງຈາກທີ່ເຮົາມາຢູ່ແລ້ວ ເຮົາກໍບໍ່ຈັກເຈົ້າຂອງດິນເພິ່ນໃດ ເຈົ້າຂອງດິນເຮົາກໍບໍ່ຈັກອີກ ແຕ່ວ່າ ຍັງບໍ່ເຫັນຢູ່ ດິນວ່າງນີ້ຍັງບໍ່ມີໃຜເຮັດລະ ເຮົາມາຢູ່ ມາຂໍຢູ່ກ່ອນ. ຄັນມາຢູ່ກ່ອນ ຫຼັງຈາກເຈົ້າຂອງດິນເພິ່ນມາທີຫຼັງ ເພິ່ນກໍວ່າເຮົານີ້ເຈົ້າຂອງດິນ ເພິ່ນກໍວ່າ ເຮົາກໍວ່າ ເຮົາຂໍຢູ່ຂໍເຊົ່າຂໍເພິ່ງຫາກິນມື້ລະ 10 20 ພັນນີ້ແຫຼະ ຊາມຊາ ເຈົ້າຂອງດິນເພິ່ນມີການປຸກສ້າງກໍ່ສ້າງ ເຮົາກໍຊິອອກດອກ ເຮົາເວົ້າຊີ້ ເວົ້າຈັ່ງຊີ້ແຫຼະນຳເພິ່ນ ເພິ່ນກໍ ເອີ ໄດ້ ແຕ່ວ່າບໍ່ໃຫ້ເຮັດ ບໍ່ໃຫ້ມັນເປິເປື້ອນເດີ ໂດຍ ເຮົາເວົ້າ ຈັ່ງຊັ້ນແຫຼະ ປະມານ ແຕ່ວ່າເພິ່ນໃຫ້ຢູ່ກ່ອນ ເພິ່ນອະນຸຍາດ ຢູ່ຈຸດນັ້ນ ແຕ່ກ່ອນເຮົາກໍຢູ່ຈຸດນັ້ນ ຈຸດນັ້ນເຂົາກໍດີຢູ່ ແຕ່ວ່າເຂົາກໍດີຢູ່ ແຕ່ວ່າຄົນຂາຍເຝີຫັ້ນ ເຂົາແບບ ເວົ້າງ່າຍໆ ຢາກກົດຂີ່ຂົ່ມເຫງນະ ເວົ້າສັ້ນໆ ຈັ່ງຊີ້ຊະ ບໍ່ເວົ້າຍາວ ຄັນເວົ້າຍາວມັນກໍຕ້ອງຂັ້ນຕອນຈັ່ງຊັ້ນ ແຕ່ມັນຫຼາຍໂພດ ເຮົາວ່າຢາກກົດຂີ່ຂົ່ມເຫງເຂົາ ແບບນັ້ນ ຢາກກົດຂີ່ຂູດຮີດນະ ໂດຍ ກໍມີແຕ່ວ່າຄຳວ່ານັ້ນກໍຢູ່ ແຕ່ກໍເຮັດຕາມເພິ່ນບອກຫັ້ນແຫຼະ ນ້ອຍເນາະ ເຮັດໄດ້ຊະ. ເຮົາກໍບໍ່ຮູ້ຈັກເຈົ້າຂອງດິນເນາະ ແຕ່ວ່າເຮົາຢູ່ເຫັນເຈົ້າຂອງດິນມາບອກ ມາເວົ້າວ່າບໍ່ໃຫ້ມັນເປິເປື້ອນເດີ ຢູ່ໄດ້ຢູ່ ແຕ່ບໍ່ໃຫ້ມັນເປິເປື້ອນ ຖ້າມີການກໍ່ສ້າງເຮົາຍ້າຍດອກ ເຮົາວ່າ ຢູ່ໄປກ່ອນ ແມ່ນ ເນາະ. ຊ່ວງຊົນມາທຳອິດດ້ວຍກັນ ຄືບ່າວຕຽງມາ ກໍເຖິງຊິເອົາໄມ້ລຽນລຳ ແລ້ວເອົາເຂົ້າ ອ້າວ ວ່າເຫັນ ຄືວ່າເພິ່ນມາວ່າແບບຕື່ນເຕັ້ນວ່າຊັ້ນ ເຮົາບໍ່ເຄີຍ ບໍ່ເຄີຍຜູ້ໃດເລີຍ ເວົ້າຄວາມຈິງເລີຍ ນັບແຕ່ເຮົາຢູ່ເຖິງວ່າເຮົາທຸກກໍຈິງ ແຕ່ວ່າມຸມມອງຂອງສັງຄົມ ສະພາບແວດລ້ອມອ້ອມຂ້າງ ເຂົາກໍບໍ່ເຄີຍມຸມມອງວ່າເຮົາເປັນຄົນ ໃນສາຍຕາເຂົານະ ນີ້ແຫຼະ ເຮົາບັກບໍ່ມີເຮືອນຢູ່ ບັກເປັນບ້າ ບັກ ແຕ່ວ່າຄົນທີ່ວ່າເຮົາກໍບໍ່ຮູ້ດອກ ເຂົາຂີ່ລົດກາຍ ເຂົາກໍຮ້ອງດ່າແບບນັ້ນ ເຮົາກໍຍັງງົງວ່າມັນ ເຂົາເອີ້ນດ່າ ເອີ້ນເວົ້າແນວ ນັ້ນ ແມ່ນ ກໍແມ່ນນັ້ນ ແຕ່ຂີ່ລົດກາຍເລີຍ ຂີ່ລົດກາຍກໍເວົ້າເລີຍ ບໍ່ໄດ້ຮູ້ຈັກກັນນີ້ ບໍ່ຮູ້ຈັກກັນເລີຍ ບໍ່ວ່າ ເຂົາກໍເວົ້າ ມັນກໍຄວາມຈິງເດ້ແບບນັ້ນ ເຮົາເວົ້າຄວາມຈິງເລີຍ ເຮົາວ່າ ມັນຄື ບໍ່ໄດ້ໄປສ້າງຫຍັງໃຫ້ ກໍຊິມາດ່າມາປ້ອຍກັນ ມັນຈະເປັນແບບນັ້ນ ເພາະວ່າມຸມມອງໜຶ່ງກໍເຮັດຈອດຢ່າງໜຶ່ງເນາະ ມັນກໍຕັ້ງຂຶ້ນມາເອງ ບໍ່ໄດ້ຜ່ານເຂົາອີ່ຫຍັງ ບໍ່ໄດ້ຜ່ານຄົນຜ່ານທີ່ເດ້ ໝູ່ກໍຢາກ ເຈົ້າມີຜົນປະໂຫຍດ ໝູ່ກໍຢາກໄດ້ນຳເຈົ້າແດ່ ແລ້ວຢ່າງເງິນຄຳເນາະ ມັນກໍ ແຕ່ວ່າເຂົາວ່າມັນສ່ຳນີ້ ເຮົາຕ້ອງຮັກເຮົາເອງກ່ອນ ກ່ອນເຮົາຊິຮັກຄົນອື່ນ ເຮົາຕ້ອງຮັກເຮົາເອງກ່ອນເນາະ. ອີ່ຫຍັງຄືກັນເດ້ ຄັນວ່າເຮົາຊ່ວຍເຮົາເອງຍັງບໍ່ທັນໄດ້ ເຮົາຍັງຊິໄປເຜື່ອແຜ່ຄົນອື່ນ ກໍມັນກໍເປັນໄປບໍ່ໄດ້ ແມ່ນບໍ່? ຕ້ອງກຸ້ມຕົວເອງກ່ອນໄດ໋ ໂດຍ ເຮົາຕົວເອງຍັງບໍ່ທັນກຸ້ມ ຄືສ່ຳນີ້ເຮົາຊິວ່ານີ້ບໍ່ໄດ້ ຄືວ່າເຮົາຄິດຢູ່ ເຫັນເຄື່ອງ ອັນນີ້ ໂອ້ຍ ມັນເຄື່ອງ ວ່າເພິ່ນຊິຊ່ວຍເຮົາບໍ່ ຄືຊິ ເຮົາຢູ່ຜູ້ດຽວ ດຽວມາເປີດຈັ່ງຊີ້ແຫຼະ ຢ້ານວ່າ ໂອ້ຍ ເຮົາຄິດວ່າຄັນເພິ່ນມາ ໂອ້ຍ ຄັນມັນໄດ້ກໍບໍ່ຂໍຫຍັງດອກ ຂໍແຕ່ດິນແຕ່ເຮືອນ ຄັນມັນໄດ້ ພໍໄດ້ໝ່ອງ ແມ່ນ ພໍໄດ້ໝ່ອງຈຸດຢືນ ຈຸດຢືນ ທີ່ພັກ ຢ່າງໜ້ອຍໃຊ່ປະ ຢ່າງໜ້ອຍເຮົາໄປຢູ່ ເຖິງວ່າມັນບໍ່ນອກທາງ ເຮົາເອົາເຄື່ອງໄວ້ ເຮົາກໍອອກມາຫາເງິນຄືເກົ່າເນາະ. ໂດຍ ອອກຫາເງິນ ຄັນວ່າເຮົາມີເຮືອນແລ້ວ ເຮົາກໍຢູ່ຫັ້ນເລີຍ ບໍ່ໄປໃສມາໃສ ມັນກໍບໍ່ຄືເກົ່າ ແມ່ນບໍ່? ມັນກໍ ເຮົາຫາ ເຮົາກິນແຕ່ລະມື້ ເຮົາໃຊ້ແຕ່ລະມື້ເດ້. ຄືບ່າວຕຽງຖາມເຮົາກໍ ເຮົາຕ້ອງໄດ້ອອກມາຫາເງິນນະ ສົມມຸດວ່າເຄື່ອງເຮົາເອົາເຄື່ອງໄວ້ ອີ່ສັງໄວ້ ເຮົາກໍຕ້ອງມາຫາເງິນຄືເກົ່າ. ຫຼືວ່າຈຸດຢືນເຮົາກໍເມືອ ຢ່າມາຈຸດເບິ່ງຈຸດເຮົາ ມັນມີຈຸດເດ້ ຈຸດຢູ່ເຮົາຢູ່ຫັ້ນ ເຮົາກໍມີ ເອີ້ນວ່າເຄື່ອງເຮົາໄວ້ຢູ່ຫັ້ນ ເຮົາກໍເມືອຢາມເມືອເບິ່ງ ເຮົາກໍມາຫາເງິນຄືເກົ່າ. ອັນວ່າ ອັນຖາມຍ້ອນອີກໜ້ອຍໜຶ່ງ ພີ່ນ້ອງ ອັນວ່າໄດ້ເມຍນີ້ ມີລູກມີເຕົ້ານຳກັນ ບໍ່? ບໍ່ມີ ບໍ່? ບໍ່ມີ ຍັງບໍ່ມີ ຍັງບໍ່ມີ. ອໍ ກ່ອນນີ້ກ່ອນມີບັນຫາ ກ່ອນເມຍພັດຢ້ານເສຍໜ້າເສຍຕາ ມີອາຈານສອນເດ້. ອໍ ມີແຕ່ສົ່ງຢ່າງດຽວ. ແຕ່ວ່າບ້ານເຂົາກໍ ນາຍບ້ານກໍເວົ້າວ່າ ເຂີຍບໍ່ໄດ້ສັ່ງໄດ້ສອນ ມັນແທນທີ່ຊິອົບຮົມສັ່ງສອນກ່ອນວ່ານີ້ ບໍ່ໄດ້ເວົ້າແນວນັ້ນ ມີແຕ່ສົ່ງຢ່າງດຽວ. ນາຍບ້ານກໍບໍ່ເຫັນດີເດ້ ທາງຝ່າຍ ຝ່າຍຍິງຫັ້ນນະ. ທາງຝ່າຍຍິງ ນາຍບ້ານກໍບໍ່ເຫັນດີ ແຕ່ວ່າຄູ່ກໍລະນີວ່າ ຄຳໜຶ່ງກໍສົ່ງ ສອງຄຳກໍສົ່ງ ກໍຈຳເປັນ ແລ້ວວ່າເຮົາກໍຈັກບໍ່ຈັກແນວຊິເວົ້າ ນາຍບ້ານກໍເວົ້າແບບນັ້ນແຫຼະ ຈຳເປັນສົ່ງ. ແຕ່ວ່າຫຼັງສົ່ງເຮົາແລ້ວກໍສາມສີ່ຜົວແລ້ວເດ້ ເຂົາເອົາ ແຮງໂຫດກວ່າເຮົາອີກ ເນາະ. ບໍ່ຈັກກິນຢາໝາ ບໍ່ຈັກ ສາລະພັດ ສາລະພັດ ສາລະພັດນະ ແຮງໂຫດກວ່າເຮົາ. ກໍນີ້ແຫຼະພີ່ນ້ອງເອີຍ ກໍເປັນກຳຂອງເພິ່ນເທົ່ານັ້ນແຫຼະເນາະ. ແມ່ນ ກໍບໍ່ວ່າກັນ ກໍຢ່າມັນດອກ. ແມ່ນ ຜ່ານແລ້ວກໍຜ່ານໄປເນາະ. ແລ້ວບັດນີ້ທາງອ້າຍນີ້ກໍຍັງບໍ່ເຄີຍເມືອຈັກເທື່ອຕິ ບ້ານເກີດເມືອງນອນເນາະ. ຈັກເປັນແບບໃດກໍບໍ່ຮູ້ ບໍ່ເມືອ. FC ເຮົາກໍມີຢູ່ໃດ ຢູ່ຂະເໝນນີ້. ຂະເໝນບໍ່? ແມ່ນ. ຄັນວ່າ ແລ້ວກະເຮົາກະເຄີຍຮູ້ຈັກຢູ່ ຄົນທີ່ວ່າເຄີຍເຮັດງານຢູ່ຝັ່ງໄທນຳກັນ. FC ນີ້ເຂົາວ່າ ແມ່ນ ບ້ານເກີດ ຊື່ບ້ານນີ້ ບ້ານເກີດນັ້ນຢູ່ບ້ານຫຍັງ? ບ້ານໂພນໄຊ ແຕ່ວ່າເຮົາ ນ້ອງນຸ່ງອ້າຍເອື້ອຍນ້ອງ ຈັກຊິໄປຈັ່ງໃດເຮົາກໍບໍ່ຮູ້ນະ ແຕ່ວ່າຊື່ບ້ານໂພນໄຊ ບ້ານໂພນໄຊ ບ້ານໂພນໄຊແຫຼະ. ບ້ານໂພນໄຊ. ບ້ານເວີນໄຊ. ບ້ານເວີນໄຊ. ເວີນໄຊ. ເມືອງ ເມືອງຈັ່ງໃດບໍ່ຈັກເມືອງ. ແຂວງ ແຂວງນີ້ ລັດຕະນະຄີຣີ ເຂດລັດຕະນະຄີຣີນີ້ ບ້ານລຸງ ບ້ານລຸງ ແຂວງລັດຕະນະຄີຣີ ແບບນັ້ນນະ ເຂົາເວົ້າພາສາເຂົາ. ເວົ້າເປັນຢູ່ບໍ່ນີ້? ເວົ້າກໍບໍ່ໄດ້ ໄດ້ຢູ່ບໍ່ ພາສາບ້ານເຈົ້າຂອງໄດ້ບໍ່? ພາສາປະເທດເຈົ້າຂອງ ຍັງບໍ່ໄດ້ຈື່ດອກ ເພາະວ່າເຮົາຍ້ອນເຮົາກໍບໍ່ໄດ້ເວົ້າ ນັບແຕ່ປີ 1995 ເຮົາກໍບໍ່ໄດ້ເວົ້າກຳປູເຈຍເລີຍ ເວົ້າແຕ່ລາວເລີຍ. ເຮົາກໍໄດ້ໜ້ອຍໆໜຶ່ງ ໜ້ອຍໆໜຶ່ງ. ໄດ້ກໍບໍ່ຫຼາຍ. ບໍ່ຫຼາຍ ວ່າຊັ້ນຊະເນາະ. ແມ່ນ ເອົາ ພີ່ນ້ອງ ກໍຊິວ່າແນວໃດເນາະ ໂອ້ຍ ມາເຫັນນີ້ ທາງບ່າວຕູນນະ ລົງມາທາງສະຫວັນພີ້ນະ ກໍເຄີຍ ພີ່ນ້ອງ ກໍເຫັນຕົງລະຫວ່າງນຳຫັ້ນແມ່ນບໍ່? ແມ່ນໆ ເຫັນຊາເລັ້ງລາວນີ້ ລາວຈອດ ລາວຈອດສ້ອມແປງຢູ່ນຳຫັ້ນນະ ຫຼືວ່າຂ້າງໆຫັ້ນນະ ກໍເບິ່ງຫັ້ນນະວ່າ ແຕ່ກໍບ່າວຕູນກໍບໍ່ເຄີຍເຂົ້າດອກ ກໍຂີ່ລົດຜ່ານໄປຜ່ານມາ ມັນຢູ່ຕົງຂ້າມກັບມັນອັນນີ້ເນາະ ໜ້າຕະຫຼາດນະເນາະ ຕະຫຼາດໂລກນີ້ເນາະ. ແມ່ນໆ ເຫັນພີ່ນ້ອງ. ພາສາຢູ່ ພາສາ. ພາສາບໍ່ຢູ່ຫັ້ນ? ພາສາແລ້ວຢູ່ຫັ້ນ. ເອົ້າ ຕົວຫັ້ນຄືວ່າເຂັດເດ້ ຄັນບໍ່ອີ່ຫຼີກໍຢູ່ຍາກ ເຫັນເປັນໂຕເປັນຕົນໄດ້ນະ ບໍ່ແມ່ນໜັງນະ ເຫັນແທ້. ເຮົາເຄີຍບວດ 8 ປີເດ້ ບວດ ເຄີຍບວດ 8 ປີ ເຮົາກໍເຄີຍ ກໍເລີຍເວົ້າ ໂອ້ຍ ບໍ່ວົນເຮົາເດີ ເຮົາຫາຢູ່ຫາກິນ ບໍ່ສົນບໍ່ວົນເຮົາກໍ ຜີປ່າຊ້າຢູ່ນຳຫັ້ນ. ປ່າຊ້າແລ້ວ ນອນຢູ່ໃນຫັ້ນບໍ່? ສັກສິດ ເຂັດເດ້. ຈັກຢູ່ຫັ້ນນັ້ນ ຈັກເດືອນຈັກປີຢູ່ຫັ້ນ? ຢູ່ຫັ້ນຫັ້ນ ສະເພາະແຕ່ຍ້າຍມາຫັ້ນ ບໍ່ຫຼາຍ ຂອງບ່ອນເຂົາຂາຍເຝີຫັ້ນ ບ່ອນເຂົາຂາຍເຝີຫັ້ນ ໂອ້ ໄລ່ທັງເບິດ 6 ປີ 7 ປີແລ້ວ. ຢູ່ແຕ່ດົນແລ້ວ ແຕ່ປີ 2014 ແລ້ວ ນັບແຕ່ເຮັດອັນນີ້ມາ ແຕ່ກ່ອນໄປຢູ່ໄອເຕັກຫຼາຍບ່ອນ ກໍຍ້າຍໄປເລື້ອຍໆ ແບບນັ້ນນະ ຍ້າຍໄປຕະຫຼອດ. ບໍ່ ແລ້ວມາຢູ່ຫວ່າງເງິນ ຫວ່າງນອນຫວ່າງຜີປ່າຊ້ານີ້ຈັກເດືອນ? ຢູ່ໃນ ປີໜຶ່ງ 2 ປີ. 2 ປີບໍ່ຢູ່ໃນນີ້? ແຕ່ວ່າຢູ່ໃນບ່ອນເຂົາຂາຍເຝີ ບ່ອນຕຳຫຼວດຈະລາຈອນຢູ່ນັ້ນ ໂອ້ຍ ດົນແລ້ວແຕ່ນັ້ນ. 6 ປີ 7 ປີແລ້ວ 4 ປີໃໝ່ 5 ປີໃໝ່ແລ້ວ. ພີ່ນ້ອງເອີຍເນາະ ຖືວ່າສູ້ດີເດ້ພີ່ນ້ອງ ລາວກໍໄດ້ເນາະ. ເຮົາຄິດວ່າຊີວິດເຮົານີ້ ເຮົາຄົນຜູ້ດຽວ ເຮົາຕ້ອງກ້າຕັດສິນໃຈເດັດດ່ຽວເດັດຂາດ ແຕ່ເຮັດທີ່ຖືກຕ້ອງທີ່ສຸດ ບໍ່ໃຫ້ຜິດກົດໝາຍບ້ານເມືອງ. ແມ່ນ ຖືກຕ້ອງ. ແຕ່ວ່າຖ້າເຂົາເວົ້າມາ ເຮົາຍັງມີແຕ່ວ່າເຮົາບໍລິສຸດແລ້ວ ຢູ່ນີ້ຖືວ່າເຮົາບໍລິສຸດແລ້ວ. ຖ້າເຮົາເປັນຄ້າຂາຍຢາບອກຢາມ້ານີ້ ບໍ່ເຖິງດອກ 3 ວັນ 5 ວັນ ຖືວ່າເຂົາຈັບໂລດ. ແມ່ນ ຖືກຕ້ອງ. ເຂົາເຮັດບໍ່ໄດ້ນີ້. ບໍ່ຕິແຫຼະ ໂຕນີ້ຂອງຜິດກົດໝາຍ ແມ່ນໆ ຄືເວົ້າຫັ້ນແຫຼະເນາະ. ຖ້າວ່າເຮົາທຳມາຄ້າຂາຍ ຫຼືວ່າຫາເງິນໂດຍສຸດຈະລິດນີ້ ບໍ່ມີໃຜຈັບ ບໍ່ມີໃຜຜູກດອກ. ແມ່ນໆ ແຕ່ວ່າຄຳເວົ້າຂອງສຽງນົກສຽງກາ ຄືວ່າມັນຂອງທຳມະດາຂອງກົດມະນຸດແມ່ນບໍ່? ໂດຍ. ຖ້າບໍ່ມີສິ່ງນິນທາ ບໍ່ມີການເວົ້າກັນນີ້ ມັນບໍ່ມີສີສັນເດ້. ແມ່ນ. ຖ້າຂາດໂຕນີ້ຖືວ່າໂລກນີ້ຂາດສີສັນແມ່ນບໍ່? ແມ່ນ ເຮົາຄິດວ່າແນວນັ້ນເດ້. ໂດຍ ຂໍແຕ່ວ່າບໍ່ໃຫ້ຮຸນແຮງ ຄັນຮຸນແຮງ ເຮົາຈັ່ງວ່າເລື່ອງໜຶ່ງອີກ ວ່າເຮົາກໍສະແດງບໍລິສຸດແລ້ວ. ຄິດວ່າທາງຜ່ານມາກໍຄືບ່າວຕຽງຄືກັນ ແຕ່ຄາວໂທລະສັບບໍ່ທັນເຮຍເນາະ. ລາວໄປຊ່ວຍແຕ່ລະຈຸດແຕ່ລະບ່ອນ ແຕ່ລະຫຍັງ ເຮົາໄປທາງເໜືອທາງໃຕ້ ລາວໄປເບິດ ເຮົາກົດຕິດຕາມ ກົດຍົກໂປ້ ເຈົ້າກໍເບິ່ງຢູ່ບໍ່? ເບິ່ງ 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 ແຕ່ວ່າບ່າວຕຽງນີ້ຖືວ່າຮູ້ດີ ບ່າວຕຽງນີ້ຮູ້ດີແຫຼະ. ຕຽງທອງນີ້ຮູ້ດີ ຮູ້ລາວດີ ຖືວ່າ ແຕ່ເຮົາບໍ່ຄິດວ່າລາວຊິມາຫາເຮົາເດ້. ແຕ່ວ່າຊ່ວງໜຶ່ງກໍມີຊ່ວຍຄົນຢູ່ຫັ້ນ ສີ່ຫ້າຄອບຄົວ ຫົກເຈັດຄອບຄົວເນາະ. ແມ່ນ ເຮົາກໍຢູ່ຫັ້ນ ບັດລາວຊ່ວຍໄປແລ້ວປຶບ ມາຮຽນວິຊາຢູ່ ອ້າວ ເຮົາວ່າຄົນຢູ່ກັນ ເຮົາວ່າ ອ້າວ ເຮົາວ່າ ບໍ່ຊ່ວຍ ຄືຊ່ວຍຫຼາຍແທ້ ເຮົາເດ້ກໍບໍ່ມີຄືກັນເຮືອນ ເຮົາວ່າ ຄືເຈົ້າກໍບອກລາວຕິ ລາວມາຫາເຮົາຕິ ເຮົາກໍຢາກໄດ້ເຮືອນຊານ ເຮົາກໍບໍ່ມີຄືກັນ ເຮົາກໍເວົ້າຈັ່ງຊີ້ແຫຼະ. ຢ້ານຄອບຄົວຂອງອັນທາງແມ່ນ້ອງໝວຍນີ້ຈັກພີ່ນ້ອງ. ບັດນີ້ເຂົາກໍເວົ້າຊີ້ໄດ໋ ສອງສາມຄົນ ບັກພັດກໍເວົ້າ ໝໍໜຶ່ງຫັ້ນ ຕົວລູກເຂີຍຂອງນາຍຫຼວງກໍເວົ້າວ່າ ໂອ້ຍ ເຮົານີ້ມີລູກມີເຕົ້າ ເຂົາຊ່ວຍໃນຖານະເຮົາມີລູກມີເຕົ້າ. ກໍລະນີໜຶ່ງ ກໍລະນີທີສອງ ບາງຄົນຜູ້ທີສອງ ໂອ້ຍ ເຮົານີ້ມັນເອີ້ນວ່າເຮົາມີລູກມີເຕົ້າມີຄອບຄົວ ເຂົາກໍວ່າຊີ້ ເຂົາຊ່ວຍໃນຖານະມີລູກ. ອ້າວ ຄັນວ່າຊິຊ່ວຍຄົນທຸກຄົນຈົນ ເຮົາກໍເປັນຄົນທຸກ ເຮົາວ່າແມ່ນຢູ່ຜູ້ດຽວ ຜູ້ດຽວເຂົາບໍ່ຊ່ວຍ ເວົ້າຈັ່ງຊີ້ນະ. ເອົາ ເຂົາບໍ່ຊ່ວຍ ເຮົາກໍທຸກຄືກັນ. ແມ່ນໆ ກໍເວົ້າຊັ້ນ ເພິ່ນກໍເວົ້າຊັ້ນແຫຼະ ພວກຖືກຊ່ວຍແລ້ວ. ອ້າວ ເຮົາວ່າ ມັນຄືຈັ່ງຊີ້ ບາງເທື່ອອັນນີ້ກະຢາກໃຫ້ເຂົ້າໃຈນຳກັນເນາະ ບາງເທື່ອມັນຂຶ້ນຢູ່ກັບບຸນໄດ໋ອ້າຍ. ແມ່ນໆ ອັນນີ້ເຮົາເຊື່ອເລີຍ ຂຶ້ນຢູ່ກັບບຸນວາສະໜາ. ແມ່ນ ບາງເທື່ອແຕ່ເຮົາເຂົ້າໄປ ທີມງານເຮົາເຂົ້າໄປນີ້ກະ ບາງເທື່ອຄອບຄົວນີ້ກະຖ່າຍ ຄອບຄົວນີ້ກະຖ່າຍ ຖ່າຍທຳຄືກັນ ແຕ່ເປັນຫຍັງຈຶ່ງໄດ້ ຄ່າບໍ່ເທົ່າທຽມກັນ ເປັນຫຍັງຈຶ່ງວ່າໄດ້ຮັບການຊ່ວຍເຫຼືອ ໄດ້ເຮັດເຮືອນເຮັດຊານໃຫ້ ຜູ້ນີ້ກໍໄດ້ຮັບຢູ່ ຫາກແຕ່ວ່າເຂົາເປັນເຂົ້ານ້ຳຊຳປາ ຫຼືວ່າເປັນແນວອື່ນຫັ້ນນະ ແຕ່ມັນບາງເຄສ ບາງເທື່ອມັນບໍ່ໄດ້ເຮືອນຈັ່ງຊີ້ນະ. ອັນນີ້ມັນຂຶ້ນຢູ່ກັບບຸນວ່າຊິມີຕໍ່ກັບຜູ້ໃຫຍ່ເພິ່ນບໍ່. ສົມມຸດເຮົານີ້ ສົມມຸດວ່າບໍ່ໄດ້ເຮືອນ ກໍຂໍໄດ້ດິນສ່ຳ 10 ຄູນ 10 ພໍໃຫ້ປູກກະຕູບຢູ່ແລ້ວພໍນະ. ເວົ້າງ່າຍໆ ກໍພໍໃຫ້ໄດ້ເປັນດິນເປັນຂອງເຈົ້າຂອງ. ແມ່ນ ຢ່າງໜ້ອຍສົມມຸດວ່າ ດິນເປັນຂອງເຮົາເດ້ ເຮົາໄປປູກກະຕູບຢູ່ແລ້ວກໍໂອເຄ ໄດ້ ບໍ່ຈຳເປັນຊິວ່າເຮັດຫຼູຫຼາໃຫ້ໃຫຍ່ຕາມເພິ່ນສະເໜີ ເຮົາກໍບໍ່ວ່າເຖິງຂະໜາດນັ້ນດອກ. ເປັນດິນເຮົາເດ້ ເຮົາໄປປູກກະຕູບຢູ່ຂອງເຮົາ ສຳລັບໜຶ່ງ ພໍໄດ້ເອົາເຄື່ອງຂອງວຽນ ເປັນຢູ່ເປັນຈຸດຕັ້ງຈັງຂອງເຮົານີ້ ກໍສຳຄັນແຫຼະ ຕອນນີ້ພີ່ນ້ອງເນາະ. ຄືນີ້ຍັງເປັນເລື່ອນລອຍຢູ່ ຄືຈັ່ງຊີ້ບໍ່ໄດ້ ແຕ່ວ່າມຸມມອງສັງຄົມເບິ່ງຄືກັນກັບບ່າວລີ ລາວກໍເບິ່ງຄືກັນ ລາວວ່າເບິ່ງເຈົ້ານີ້ໃສ່ໝວກ ລາວກໍຖາມເບິດ ຄືເກີບກໍຍັງຊິມີເປັນເກີບເປັນຫຍັງ ແຕ່ກ່ອນຢູ່ຫັ້ນເນາະ ຢູ່ຫັ້ນນີ້ເຈົ້າຂອງດິນກໍຫັ້ນ ຊື່ລີຈຽນເນາະ ລີຈຽນຮ້ານຂາຍຄຳນະ ລາວເອົາເປັນເກີບເປັນຫຍັງມາຖິ້ມຢູ່ຫັ້ນ ເປັນສອບສອງສອບພຸ້ນນະ. ເຮົາກໍເລືອກໄປສົ່ງຂອງແມ່ຍິງຂອງຜູ້ຊາຍ ຕົວໃດໃສ່ໄດ້ ເຮົາກໍໃສ່ແບບນັ້ນນະ ຄືເປັນເກີບໃສ່ກໍເປັນຖົງພາຍຖົງຫຍັງຄືກັນນະ ບໍ່ຕົວໃດໃສ່ໄດ້ເຮົາກໍໃສ່ ມັນກໍດີໆເນາະ ຄົນເຂົາເອົາມາຖິ້ມນະ ເຂົາຢາກໃຫ້ເຮົາແດ່ນະ ເວົ້າງ່າຍໆ ເຮົາກໍເບິ່ງ ເຮົາກໍເກັບມ້ຽນ ໂອ້ ໄດ້ຫຼາຍເຕີບເດ້ ເປັນເກີບເປັນຫຍັງດີໆໆ. ບັດນີ້ຄືບ່າວລີ ໂອ້ ຂ້ອຍຄິດວ່າແຕ່ແມ່ນຜູ້ໃດວ່າ ຄິດວ່າແຕ່ວິຊາການມາຈະເຫັນໝວກກັບໝວກ ໝວກວິຊາການ ຖາມບໍ່ ຕົວຊ່ວງທີ່ນີ້ຍັງບໍ່ທັນແຕ່ງຕົວເດ້ ບັດນິໄສໃນນີ້ໄດ໋ ນິໄສ ແຕ່ວ່າເຮົາເກັບຢູ່ ແຕ່ເຮົາບໍ່ສະແດງໃຫ້ໃຜຮູ້ເດີ ສຳມຸມມອງເຮົານີ້. ບັດນີ້ຄືໝວກນີ້ ໝວກນະ ເອີ້ນວ່າໝວກວິຊາການເນາະ ບ່າວລີເວົ້າວ່າໝວກວິຊາການ ຂໍອະນຸຍາດໄປເອົາມາໄດ້ບໍ່? ໄດ້ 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 ເອົາມາເບິ່ງກໍໄດ້. ຂ້ອຍດີໃຈສຸດ ເອົາເບິ່ງກ່ອນພີ່ນ້ອງເອີຍ ທີ່ວ່າເຮົາໄດ້ເວົ້າໃຈ. ໂອ້ ໂອເຄ ຄືໝວກ ໂອເຄ ໝວກຕົວນີ້ກັນ ບ່າວລີລາວເວົ້າວ່າ ຄືວິຊາການ ຄືວ່າຂ້ອຍກໍບໍ່ຢາກກ້າມາຖາມບ່າວລີວ່າ ຖືວ່າໝວກຕົວນີ້ນີ້ ແຕ່ກ່ອນນີ້ຢູ່ທາງ ເຂົາຖິ້ມຢູ່ຮ່ອງນະ ເຮົາເຫັນຢູ່ຮ່ອງ ມັນຕົກ ເຂົາຕົກຢູ່ຮ່ອງແລ້ວນີ້ ມັນຕົກຢູ່ຮ່ອງແລ້ວ ແຕ່ວ່າມັນບໍ່ໄດ້ງາມປານນີ້ ບໍ່ໄດ້ສະອາດປານນີ້ເນາະ ເຮົາເອົາມາຕົວໃດມັນບໍ່ດີ ເຮົາມາເອົາພັດ ເອົາມາເຮັດສະບູ ຖູຫຍັງໃຫ້ມັນໃໝ່ ມາທຳຄວາມສະອາດ ມາຂັດ ມາທຳຄວາມສະອາດ ເຮົາມາແຕ່ງໃຫ້ມັນດີ ເຮົາເອົາເສື້ອ ເຮົາມາແຕ່ງມາແປງ ເຮົາເຮັດ ບັດນີ້ມັນຄືໃໝ່ ບັດນີ້ເຮົາກໍໃສ່ ໃສ່ບັດນີ້ ທັງບ່າວລີວ່າ ຄືວິຊາການ ຄືຢ້ານໝວກມາແຕ່ໃສ ເຮົາເກັບຢູ່ຮ່ອງ ເຮົາວ່າເກັບຢູ່ຮ່ອງ ເຮົາມາດັດມາແຕ່ງເອງ ເຂົາຖິ້ມແລ້ວນີ້ ນີ້ເຮົາເອົາມາພັດມາຫຍັງ ມັນເຮົາກໍມາໃສ່ແບບນີ້ແຫຼະ ບາງຄົນກໍວ່າຄືວິຊາການວ່ານະ. ນີ້ຜູ້ນີ້ລາວກໍດີນຳເຮົາຢູ່ເດ້. ໂດຍ ເອົາແຫຼະ ບັດນີ້ແຕ່ລະມື້ແຕ່ລະວັນນີ້ ອັນເຮັດຫຍັງແທ້ອ້າຍ? ອັນ ຈອດຢາງລົດ ຈອດຢາງລົດນຳແດ່. ແມ່ນໆ. ຮັບປະຢາງລົດ ຈອດຢາງລົດນະພີ່ນ້ອງເນາະ ຢາງລົດທົວ. ສະເພາະລົດຈັກຢ່າງດຽວແມ່ນບໍ່? ແມ່ນ ລົດຈັກຢ່າງດຽວ ບໍ່ໄດ້ເຮັດອື່ນ ລົດໃຫຍ່ກໍບໍ່ໄດ້ເຮັດ. ກໍຖືວ່າຫາລາຍໄດ້ຫັ້ນແຫຼະເນາະ ພໍໄດ້ຊື້ເຂົ້າຊື້ນ້ຳເນາະ. ແມ່ນ. ເຂົ້ານ້ຳຊ້ຳປານີ້ກໍຊື້ກິນໄດ້ແຕ່ລະມື້ນີ້ເນາະ. ຊື້ເຂົ້າສານມາໜຶ້ງກິນເອງ ມາໜຶ້ງກິນເອງ. ຄືສົມມຸດວ່າ ຄືຊີ້ລະ ມັນມີ ຖ້າເຮົາບໍ່ຈຳເປັນ ບໍ່ຟ້າວ ເຮົາກໍດັງໄຟເອົາ ຖ້າມັນຢາກແຮງ ມັນຢາກກິນແຮງ ເຮົາກໍໃສ່ແກັສແບບນັ້ນ. ກໍບໍ່ແມ່ນວ່າຮັ່ງມີດອກ ຄັນວ່າເຮົາເວົ້າຊີ້ລະ ຢ້ານເພິ່ນຄືຊິມັກມ່ວນເດ້ໃຈເຮົາ. ໝ່ອງຫຼັບໝ່ອງນອນເນາະພີ່ນ້ອງເອີຍ ເວລາຟ້າລົງຝົນຕົກ ຖື ແຕ່ວ່າດຽວນີ້ຍັງບໍ່ທັນຝົນຕົກ ເຮົາກໍມານີ້ ຫາຍາຍມານີ້ ເຮົາກໍມາແຫຼະ ເພາະວ່າຢູ່ພຸ້ນ ຊ່ວງໜ້າຝົນມານີ້ພໍແຮງ. ໂອ້ ລຳບາກ ລຳບາກເດ້ ແຕ່ວ່າຊື້ຄືລຳບາກຢູ່ ອັນນີ້ໄມ້ລຽນລຳມາເຮັດ ຊ່ວງນັ້ນ ບ່າວຕຽງລາວກໍເຫັນບໍ່ ຊ່ວງເອົາມາ ຊ່ວງມື້ເອົານີ້ເຂົ້າເດ້ ລາວມາ ລາວກໍມາໄມ້ລຽນລຳແລ້ວ ຫາວ່າ ໂອ້ ກໍເຮັດໄປ ຊີວິດນີ້ມັນມີແຕ່ຄິດວ່າຈົບໄປເທົ່າໃດກໍຕາມກຳຕາມເວນ ກໍເຄີຍເຮັດບຸນຢູ່ຫາກ ແຕ່ວ່າຄືບໍ່ ຄຳບໍ່ນູນບໍ່ສັງ ກໍຄິດວ່າກໍເຮັດບຸນມາຕະຫຼອດ ເຮັດບຸນນີ້ຫຼາຍ ມັນກໍຄືວ່າບໍ່ ຄຳບໍ່ນູນສັງ ກໍພໍແຕ່ມັນເປັນກຳເປັນເວນບໍ່? ຖາມຈັກເທື່ອ ຖ້າຫາກວ່າຜູ້ເພິ່ນເບິ່ງຢູ່ນີ້ ຈະກັບບ້ານຢູ່ບໍ່? ຢາກກັບບໍ່? ຈະຕ້ອງໄດ້ຕິດຕໍ່ທາງຄັນນ້ອງສາວ ຄັນນ້ອງສາວຍັງຮູ້ຈັກກັບນ້ອງສາວເຮົາເອງນີ້ ຄັນນ້ອງສາວມາລົມກັບນ້ອງສາວນີ້ ບາງທີຄັນວ່ານ້ອງສາວເຮົາເອງຮູ້ຈັກກັບເຮົາເອງ ນ້ອງສາວມາຫານີ້ ບາງທີກັບ ແຕ່ວ່າຊິໃຫ້ເຮົາກັບໂດຍແຕ່ເຫດການເຮົາຜູ້ດຽວນີ້ ຄືຊິເປັນໄປບໍ່ໄດ້. ນ້ອງສາວຊື່ວ່າຈັ່ງໃດ? ຊື່ ແນມກ້ອງເຮົາແຫຼະເວົ້າ ຊື່ປອຍເດ້ ຊື່ປອຍ ຊື່ແທ້ຊື່ສຸເຂື່ອນນະ ສຸເຂື່ອນ. ຊື່ເອື້ອຍ ຊື່ຄອນ ນາງຄອນ ຢູ່ບ້ານໂພນໄຊເດ້. ເປັນພາສາ ເວົ້າພາສາອັນ ເປັນພາສາສະໂຣກວັນໄຊ ພາສາອັນນັ້ນ ເປັນພາສາກຳປູເຈຍ ສະໂຣກວັນໄຊ ແຄໂຕລັດຕະນະຄີຣີ ສະໂຣກວັນໄຊ. ນີ້ແຕ່ຊື່ກຳປູເຈຍ ເວືອນ ສຸເວືອນ ຊື່ກຳປູເຈຍເວືອນ ແຕ່ວ່າເຮົາມາຢູ່ລາວນະ ໃສ່ຊື່ສົມໃຈ ແຕ່ໃສ່ເຂົ້າໂຮງຮຽນຢູ່ລາວ ໃສ່ຊື່ສົມໃຈ ຊື່ກຳປູເຈຍ ຊື່ສຸເວືອນ. ມີແຕ່ວ່າ ຖ້າຫາກວ່າພໍ່ເດ້ ຖາມກ່ອນ ພໍ່ຍັງບໍ່? ພໍ່ນີ້ຄືຊິເສຍຊີວິດແລ້ວ. ແມ່? ພໍ່ແມ່ກໍຄິດວ່າຄົງຊິເສຍ ຕອນເຮົາມາຍັງຢູ່ ຕອນເຮົາມາ ຂອງເຮົາມາຍັງ ເຮົາອາຍຸເຮົາ 17 ປີ ເຮົາມາ ເອົາ 16 17 ປີ. ມີຍາດຕິພີ່ນ້ອງຈັກຄົນ? ເອື້ອຍຜູ້ໜຶ່ງຊື່ຄອນ ແລ້ວກໍເຮົາ ຊື່ ແລ້ວກໍນ້ອງ ນ້ອງຫັ້ນສອງຄົນ. ນ້ອງສອງ ເວົ້າງ່າຍໆ ມີເອື້ອຍຄົນໜຶ່ງ ແລ້ວກໍລອງມານີ້ຄົນທີສອງແມ່ນທາງອ້າຍນີ້ ແມ່ນໆ ແລ້ວກໍມີນ້ອງສອງຄົນ. ແມ່ນ. ເວົ້າງ່າຍໆ ມີຍາດຕິພີ່ນ້ອງກັນສີ່ຄົນ. ແມ່ນ. ແຕ່ພໍ່ແມ່ນີ້ ນະ ຕອນນີ້ນີ້ບໍ່ຮູ້ ຄືຊິເບິດແລ້ວ ຄືຊິເບິດຊີວິດແລ້ວ ເພາະເຮົາກໍອາຍຸສ່ຳນີ້ແລ້ວ ເພິ່ນກໍມັນຊິບໍ່ມີຊີວິດແລ້ວ. ມີແຕ່ວ່າຫັນໜ້າເຂົ້າກ້ອງເຮົາແລ້ວເວົ້າເປັນພາສາບ້ານເຈົ້າກໍໄດ້ ຖ້າຫາກວ່າເອື້ອຍນ້ອງຍັງມີຊີວິດຢູ່ ຫຼືວ່າພໍ່ແມ່ຊື່ແບບໃດແບບໃດ ເຈົ້າຊື່ແນວໃດ ແລ້ວກະຖ້າວ່າຢາກພົບຢາກພໍ້ ຕິດຕໍ່ມາ ຖາມເບິ່ງເປັນພາສາເຈົ້ານະ. ເວົ້າກໍບໍ່ເປັນ ພາສາມັນກໍລືມເບິດແລ້ວ ແຕ່ບໍ່ໄດ້ເວົ້າດົນແລ້ວ ແຕ່ວ່າບໍ່ລືມເບິດ ມັນກໍເວົ້າ ມັນເວົ້າກໍຄືຊິບໍ່ຖືກດອກ. ເພື່ອເພິ່ນເບິ່ງເພິ່ນເຫັນຢູ່ ເພື່ອເພິ່ນຊິຕິດຕໍ່ມາຫາ. ນ້ອງ ຫຼືວ່ານ້ອງ ຫຼືວ່າເອື້ອຍ ກໍເວົ້າເປັນພາສາລາວເບິດ. ບໍ່? ເວົ້າພາສາລາວ ແຕ່ວ່າເວົ້າພາສາລາວ ແຕ່ວ່າມັນບໍ່ແມ່ນ ບໍ່ຖືກຫຼັກ ລາຍລັກອັກສອນແບບນັ້ນ ແມ່ນວ່າຢູ່ຫັ້ນເປັນລາວແບບລາວ ລາວແບບເວົ້າໄປຊື່ໆ ກໍເຂົ້າໃຈຢູ່ ເວົ້າພາສາລາວຫຍັງກໍເຂົ້າໃຈ. ເພິ່ນກໍຟັງໄດ້ຄືກັນ. ກໍຟັງໄດ້ ນ້ອງສາວກໍຟັງໄດ້ ເອື້ອຍກໍຟັງໄດ້ ຕ່າງແຕ່ວ່າຊິໃຫ້ໄດ້ເກັ່ງຫັ້ນຊິບໍ່ໄດ້ ແຕ່ວ່າສ່ຳເຮົາເວົ້ານີ້ເວົ້າໄດ້. ແຕ່ວ່າກໍຟັງໄດ້ຢູ່ແມ່ນບໍ່? ເວົ້າໄດ້ ແບບນັ້ນແຫຼະ ວ່າພໍ່ຊື່ສຸດ ແມ່ຊື່ໄລ ແມ່. ພໍ່ນະຊື່ສຸດ. ຊື່ສຸດ ແມ່ຊື່ໄລ. ແມ່ຊື່ໄລ. ແຕ່ວ່າກໍແຍກທາງກັນພຸ້ນນີ້. ໂອ້. ຜູ້ນີ້ແຍກທາງກັນແລ້ວ ນອກຈາກທີ່ແຍກທາງກັນແລ້ວ ເພິ່ນກໍ ເຂົາກໍຢູ່ໃຜຢູ່ມັນ ແຕ່ວ່າເຮົາຊິໃຫ້ຂໍ້ມູນລະອຽດ ເພາະເຮົາກໍໜີຕັ້ງແຕ່ນ້ອຍໆ ເຮົາກໍໃຫ້ຂໍ້ມູນລະອຽດບໍ່ໄດ້ ເພາະວ່າໜີແຕ່ປີ 1995 ພຸ້ນເຮົາໜີ. ກໍແຕ່ເຮົາອາຍຸ 16 17 ປີ ເປັນຈົວແລ້ວກໍມາເລີຍ ປະມານນັ້ນ ປະມານນັ້ນ. ດົນເຕີບເດ້ພີ່ນ້ອງ ດົນແລ້ວເນາະ 30 ປີເນາະ 30 ປາຍເນາະ 31 ປີ 32 ແລ້ວ ມຸມມອງ ມຸມມອງຈັ່ງຊີ້ ຄິດວ່າ ຖ້າວ່າ 32 33 ຕິດຕໍ່ນ້ອງສາວ ເຂົາວ່ານ້ອງສາວມານີ້ ບາງທີກັບ ແຕ່ຊິໃຫ້ເມືອກັບໂດຍຜະເດັດການເຮົາເອງ ຖືວ່າຕາຍໜ້າແລ້ວ ຕາຍໜ້າໂລດແລ້ວ ມີແຕ່ເດັດຂາດຕົວ ເຮົາເຄີຍເວົ້າແຕ່ເອງເດ້ ແຕ່ວ່າບໍ່ໄດ້ດີບໍ່ກັບ ປະມານນັ້ນ. ຄຳໝັ້ນສັນຍາກັບຕົວເອງ ຄຳດຽວແຫຼະ ແຕ່ວ່າ ຖ້າບໍ່ໄດ້ດີບໍ່ຍອມກັບບ້ານເກີດ. ເພິ່ນກໍວ່າ ເຂົາວ່ານ້ອງມາມອດບ່ອນເບົາຊື່ໆ ຈຳເປັນກໍຊິເມືອໄດ້ ແຕ່ວ່າຊິໃຫ້ເຮົາເມືອເອງ ຄືຊິຕາຍໜ້າເລີຍນະ ບໍ່ກັບແລ້ວ. ເອົາ ພີ່ນ້ອງ ແຕ່ວ່ານ້ອງສາວມາຫາຊັ້ນ ຈັ່ງຊີ້ນີ້ ເຮົານີ້ເອົາມາແຕ່ວ່າບ່ອນ ແຕ່ວ່າເຮົາກໍບໍ່ໄດ້ພົວພັນເຂົາຕັ້ງແຕ່ພຸ້ນ ມັນຈຶ່ງເປັນຫຍັງໆເນາະ ກໍຊິຮູ້ເນາະ ແຕ່ປີ 1995 ດຽວນີ້ມັນ 2026 ແລ້ວ ເຮົາມັນເປັນຫຍັງເຮົາກໍບໍ່ຮູ້ຈັກ ຈັ່ງຊີ້ແຫຼະ ເຊັກມາກໍບໍ່ໄດ້ເມືອເລີຍ ດົນແລ້ວ ດົນແຮງ ດົນແຮງພີ່ນ້ອງເອີຍ. ດຽວຄັນວ່ານ້ອງສາວມາ ເມືອຢູ່ ຄັນແບບນັ້ນ ຄັນນ້ອງສາວມາຮັບອ້າຍເມືອ ໄປ ຄັນວ່າຊິໃຫ້ເມືອເອງນີ້ຄືຊິ ຍາກແຫຼະເນາະ. ບໍ່ມີແລ້ວ ຕາຍໜ້ານະ ມັນຊິຕາຍແບບໝາ ຊິຕາຍແບບໃດກໍຊ່າງ ແຕ່ວ່າຄູ່ມື້ນີ້ ປັດຈຸບັນນີ້ຕັດສິນໃຈ ຖ້າເຮົາຕາຍປຶບນີ້ ຄືຈະໜ່ວຍກູ້ໄພເຂົາກໍເອົາໄປຖິ້ມ ສ່ຳນັ້ນ ກໍສ່ຳນັ້ນ ຍອມ ມາກໍສ່ຳ ຖ້າວ່າ ຍອມຕາຍຢູ່ ແມ່ນ ແຜ່ນດິນລາວ. ແມ່ນ ຄືວ່າຊິຕາຍຢູ່ແຜ່ນດິນລາວ ບໍ່ກັບ ແລ້ວສົມມຸດວ່າ ເຫັນວ່າ ເຫັນເພິ່ນມາຊ່ວຍ ເຫັນບ່າວຕຽງມາ ໂອ້ ວ່າເຮົາດີໃຈ ກໍວ່າບຸນຄ້ຳແທ້ເນາະ ວ່າບຸນໜູນແລ້ວບໍ່ ຊິວ່າ ລາວຄືບໍ່ຄິດຈັກເທື່ອໄດ້ວ່າເພິ່ນຊິມາ ແຕ່ວ່າເຮົາກໍຕິດຕາມເພິ່ນ ເບິ່ງເຄື່ອນໄຫວຂອງເພິ່ນ ເຮົາເຫັນເບິດ ເຮົາເຫັນເບິດ ແຕ່ເຮົາບໍ່ໄດ້ເວົ້າອີສັງ ແຕ່ວ່າຢ່າງຂ້ອຍກໍ ເຮົາກົດຕິດຕາມເພິ່ນ ເພິ່ນໄປທາງເໜືອທາງຫຍັງ ເພິ່ນຊ່ວຍຄົນຢູ່ທົ່ງໄຮ່ທົ່ງນາ ແມ່ຍິງເຂົາມີລູກອີສັງອີສັງນີ້ ເຮົາເຫັນເບິດ ແຕ່ວ່າເຮົາກົດຕິດຕາມກັບເຮົາຍົກໂປ້ໃຫ້ ເຮົາຄືວ່າ ຜູ້ຊາຍຄົນນີ້ເຂົາ ເພິ່ນເປັນຄົນມີບຸນເນາະ ເປັນຄົນບຸນ ໃຈບຸນໄດ໋ ເພິ່ນຈັ່ງຊ່ວຍຄົນເນາະ. ໂດຍ ຄຳວ່າຊ່ວຍຄົນນີ້ ຖືວ່າຄົນມີບຸນໄດ໋. ແມ່ນ. ໄດ້ສອງຢ່າງ. ໂດຍ. ໄດ້ທັງເງິນ ໄດ້ທັງບຸນ. ແລ້ວກໍບໍ່ຄິດວ່າຊິໄດ້ພໍ້ເພິ່ນ. ເຮົາບໍ່ໄດ້ຄິດເດ້ ຈັກຊິໄດ້ພໍ້ເພິ່ນ ກໍບໍ່ໄດ້ຄິດອີກວ່າຊິພົບບ່າວຕຽງ ພວກຊ່ວຍເຫຼືອ ເພາະວ່າຕອນເຮົາເວົ້າຢູ່ຫັ້ນ ເພິ່ນກໍເວົ້າ ໂອ້ ເຄື່ອງຂອງເຈົ້າມີຫຼາຍ ເຈົ້າຂາຍເຄື່ອງອັນນັ້ນນີ້ ເພິ່ນ ເຂົາບໍ່ຊ່ວຍດອກ ຊ່ຳນີ້. ອ້າວ ເຮືອນເດ້ ດິນເຮົາບໍ່ມີ ເຮົາວ່າ ໃນຖານະຈັດໃຫ້ເປັນຄົນທຸກໄດ້ແມ່ນບໍ່? ແຕ່ວ່າເຮັດແນວນີ້ໂດຍຄວາມສາມາດເຮົາແບບນີ້ ສູ້ຊົນບຸກຜູ້ດຽວໃນແບບນີ້ ອັນນີ້ ມີຄືຈັ່ງຊີ້ແຫຼະ ມີຊັ້ນໝູ່ເອົາບໍ່ຊ່ວຍ ໂອ້ຍ ມີແຕ່ຊ່ຳນີ້ ເຮືອນດິນເດ້ເຮົາບໍ່ມີ ກໍເພິ່ນຢູ່ແບບນີ້ແຫຼະ ເນາະ ຖ້າເພິ່ນຊ່ວຍກໍຖືວ່າເປັນບຸນເຮົາ. ໂອ້ຍ ສາທຸ ເຮົາກໍ ອັນນີ້ກໍຂຶ້ນຢູ່ກັບບຸນວາສະໜານັ້ນແຫຼະ ແມ່ນໆ ອ້າຍເອີຍເນາະ ຢ່າງໜ້ອຍ ຜູ້ຫຼັກຜູ້ໃຫຍ່ເພິ່ນເຫັນກໍອາດຈະໄດ້ຮັບການຊ່ວຍເຫຼືອ ເນາະ ຫຼືວ່າຊິເປັນອີ່ຫຍັງກໍຕາມແຕ່ເນາະ. ເພິ່ນ ແມ່ນໆ ເພິ່ນວ່າ ເຂົ້ານ້ຳຊ້ຳປາບໍ່ ໂນ່ນນີ້ນັ້ນ ເພາະວ່າເພິ່ນຊ່ວຍເຫຼືອເຮົານີ້ ຢ່າງໜ້ອຍກໍເພິ່ນເຮັດຊ່ວຍເຫຼືອຕົວໃດບໍ່ໄດ້ກໍຂໍໃຫ້ມີດິນຊະ 10 ຄູນ 10 ຊະ ໃຫ້ຫາປຸກກະຕູບຢູ່ເອງກໍໄດ້. ເຮົາກໍຊິໄປຫາໄມ້ຫາປຸກກະຕູບຢູ່ ຖືວ່າມັນມີຈຸດຢືນ. ຄັນຊິຢູ່ແບບນີ້ແມ່ນເພິ່ນວ່າແບບມັນ ເພິ່ນວ່າ ໂອ້ ອຸຢູ່ໃນອ່າງນ້ຳນັ້ນແຫຼະ ມັນບໍ່ມີຈຸດໃດເດ້. ຢ່າງໜ້ອຍກໍໄດ້ ນ້ອຍໆ ຊ່ຳນັ້ນກໍໄດ້ນະ ດິນນະ ຊ່ຳວ່າເຮົາພໍໄດ້ປຸກກະຕູບຢູ່ ໂດຍ ເປັນຈຸດນີ້ພໍແລ້ວ ບໍ່ແມ່ນຊິເອົາຢາກໄດ້ຫຼວງຫຼາຍນັ້ນນີ້ ເຮົາກໍບໍ່ຄິດປານນັ້ນດອກ ເຮົາໄດ້ແຕ່ພໍໄດ້ມີຈຸດຢືນນັ້ນນະ. ແຕ່ວ່າຄັນວ່າຈຸດວ່າຊິເມືອບ້ານນີ້ ແຕ່ວ່າຄືເຮົາເມືອເອງຄື ແລ້ວລະ ມັນແລ້ວໂລດ ບໍ່ເມືອ ແຕ່ວ່າເຫັນນ້ອງສາວນີ້ມາຮັບອ້າຍເມືອ ໄດ້ ຊິເມືອ ຊິຕັດສິນເມືອຄັນແບບນັ້ນ. ຄັນວ່າຊິເຮົາເມືອເອງ ຄືຊິຕາຍຢູ່ປະເທດລາວນີ້. ເປັນຈັ່ງໃດ? ໂດຍໆ ໄດ້ຢູ່ ໂອເຄເນາະ ໄດ້ຢູ່ ເອົາ ໄດ້ຢູ່ດອກ ໄດ້ຍິນຢູ່ ກໍພໍດີລະພີ່ນ້ອງເອີຍເນາະ ກະແລະນ້ຳໃນໃຊ້ຊ່ອຍໃຊ້ສາຍ ໄປຕັກຢູ່ພຸ້ນ ເອົາລົດຈັກຫັ້ນ ແລ້ວກໍໄປຕັກເອົາຢູ່ຕະຫຼາດໂລກ ຕົວຕະໜ້າຕະຫຼາດໂລກຫັ້ນມາໃຊ້. ເອົານ້ຳໃຊ້ນ້ຳຊ່ອຍຫັ້ນບໍ່? ນ້ຳກິນເດ້ຊະ? ນ້ຳກິນກໍມັນເບິດແລ້ວ ໄປຊື້ຢູ່ໃນນັ້ນ ຢູ່ໂຮງງານຢູ່ບ່ອນພຸ້ນຫັ້ນ ເຮົາໄປເອົາ ມັນເບິດແລ້ວໄປເອົາ ຂີ່ລົດຈັກໄປເອົາ ອາໄສວ່າ ເນາະ ຖ້ວຍບ່ວງແມ່ນຫຍັງກໍມີຢູ່ບໍ່? ພໍໄດ້ໃຊ້ໄດ້ສອຍ ເບິ່ງ ຍ່າງເບິ່ງກ່ອນພີ່ນ້ອງເນາະ. ໝ່ອງຫຼັບໝ່ອງນອນລາວກໍ ປາດ ແລ້ວເນາະ ຕົວນັ້ນ ຄັກແນ່ເດ້ພີ່ນ້ອງເອີຍເນາະ. ຂໍອະນຸຍາດບາດຄຳ ເລາະເບິ່ງອີກຮອບໜຶ່ງເນາະ. ໝ່ອງຖ້ວຍ ໄວ້ຖ້ວຍໄວ້ບ່ວງເພິ່ນ. ຂອງກິນແຕ່ຕົວນີ້ນີ້ ຂອງກິນບ່າວຕຽງຊື້ໃຫ້ຄືນນີ້ ມາກິນວັນເສົາຍັງກິນຢູ່. ບ່າວຕຽງມາຢ້ຽມມື້ຄືນນີ້ບໍ່? ແມ່ນ ເພິ່ນກໍມາເອົາຂອງ ມັນ ໄຟ ເຮົາກໍບໍ່ກ້າອອກມາ ເຫັນໄຟຈຸດນີ້ ເຮົາກໍຢ້ານເນາະ ມັນກາງຄືນ ເຮົາກໍບໍ່ກ້າດອກ ອອກມາ ໄຟ ເຮົາກໍຢ້ານເນາະ ວ່າມັນຄົນມາກໍມາໃນມຸມມອງໃດນະ ກັບເຮົາ ເຮົາກໍຄົນຜູ້ດຽວຢູ່ຜູ້ດຽວ ເຮົາກໍບໍ່ອອກໄປ ເຮົາກໍຈຶ່ງນີ້ ມັນມາແລ້ວໄຕ້ໄຟ ລັກມາໄຕ້ໄຟ ເຫັນໄຟ ແມ່ນໃຜວະ ເຂົາມານີ້ ຈຸດປະສົງນີ້ຄືແນວໃດ ເຮົາ ງົງຢູ່ວ່າຕິ ງົງຢູ່ ບັດລາວລົງລົດມາ ມັນບາງເທື່ອເຮົາຈັ່ງອອກມາເດ້ ເຮົາຈັ່ງອອກມາ ເຮົາມ້ຽນບ່ອນ ເຮົາມ້ຽນບ່ອນ ເຮົາກໍບໍ່ກ້າອອກ ເຮົາວ່າຢ້ານວ່າຈະມີໃຜມາ ຂອງສ່ວນຫຼາຍຫັ້ນ ຄົນມາຫາເຮົາໃນ 100 ຄົນຫັ້ນ ຢ່າງຄັກກໍຄົນໜຶ່ງຊະ ຄົນ ທີ່ດີນຳ ເຫັນວ່ານີ້ແຫຼະ ເຈົ້າໜ່ວຍງານນີ້ແຫຼະມາ ແຕ່ເວົ້າດີນຳ ຄົນອື່ນກໍຄືວ່າບໍ່ເຫັນເວົ້າ ເພາະວ່າໃນມຸມມອງທີ່ວ່າ ແນວທີ່ວ່າມັນ ທີ່ເຮົາບໍ່ຢາກຟັງ ເວົ້າໃນແງ່ລົບ ໃນແງ່ລົບ ແຕ່ເຮົາບໍ່ໄດ້ຕອບ ແນວດູຖູກຊີ້ບໍ່? ເຮົາກໍບໍ່ໄດ້ຕອບ ເປັນບ້າເສຍເສັ້ນ ເຂົາກໍເວົ້າໄປ ເຮົາກໍບໍ່ຕອບເຂົາ ບໍ່ຕອບ ມັນກໍຢ່າເຂົາ ມັນສຽງນົກສຽງກາ ຄັນເຮົາໄປຕອບປະສາເຂົາກໍມີແຕ່ເຮົາເຮັດບໍ່ປາກ ເສີຍໄປກໍແລ້ວ ບໍ່ ເຮັດຄືຫູບໍ່ໄດ້ຍິນເດ້ ແມ່ນ ເສີຍໄປ ມັນກໍຮ້ອງດ່າແບບ ວັນເສົານີ້ກໍມີຄົນບໍ່ມີເຮືອນ ເພິ່ນໄດ້ນີ້ນະ ຄົນບໍ່ມີເຮືອນ ເພິ່ນວ່າໃຫ້ນະ ເວົ້າແບບນັ້ນ ຢ່າດອກ ເຮັດແນວໃດ ຢ່າ ເຮົາກໍເສີຍ ຢູ່ແບບນີ້ນະ ສະໄຕ ຄືສະໄຕເຮົາຢູ່ ເຫັນບໍ່ ຄືເຫັນຢູ່ ມັນເຫງົາເດ້ ເສຍງຟັງ ຊັ້ນນະ ສະໄຕ ເນາະ ອັນນັ້ນນະ ພີ່ນ້ອງເອີຍ ເພິ່ນເປັນລົດຊາເລັ້ງເນາະ ຈອດໄວ້ຢູ່ພຸ້ນ ເພິ່ນບ່າວຕຽງແລ້ວກໍໄປຖ່າຍເອົາແລ້ວ ຄັກແນ່ເດ້ ເຈົ້າກໍຊື້ເຄື່ອງຂາຍ ແຕ່ກ່ອນຢູ່ພຸ້ນມັນໄດ້ຂາຍເຄື່ອງຫຼາຍອັນນະ ມັນຂາຍນ້ຳ ໂດຍ ກໍຖືວ່າຫາເງິນຫາຄຳກໍພໍໄດ້ລ້ຽງກຸ້ມປາກກຸ້ມທ້ອງນີ້ໄດ້ເນາະ ພໍໄດ້ຊື້ເຂົ້າຊື້ຫຍັງໄດ້ເນາະ ປະຢັດແດ່ ຜູ້ດຽວ ແມ່ນ ດີລະ ຊົມເຊີຍລະເນາະ ແບບວ່າທຳມາຫາກິນຫັ້ນນະເນາະ ກໍບໍ່ໄດ້ວ່າຢູ່ນິ່ງດຽວດາຍ ມີຫຍັງເຮັດໄດ້ເຮັດໄປ ພໍໄດ້ໃຊ້ໄດ້ສອຍ ໄປຈອດເນາະ ທາງລົດເດ້ ປ້າຍລົດ ເບິ່ງບໍ່ ປ້າຍລົດ ຖືວ່າປະຢາງນຳເນາະ ຮັບປະຢາງ ຫຼືວ່າຈອດຢາງລົດຈັກຫົວ ພີ່ນ້ອງເນາະ ເຄັ່ງໂສ້ເຄັ່ງຫຍັງ ເປັນຢູ່ ຍັງຫຼາຍ ແຕ່ວ່າຈອດລົດ ເຄັ່ງໂສ້ລົດ ລົດຕິດບໍ່ໄດ້ ບາງລຸ້ນເຮົາກໍບໍ່ໄດ້ເບິດທຸກອັນ ມັນຫົວທຽນຕາຍຫຍັງ ພໍໄດ້ຢູ່ ຖ້າວ່າໃຫ້ໜັກກວ່າຫັ້ນກໍພາໂຄງພາເຄື່ອງເຮັດຈັກມັນຫຍັງກໍບໍ່ໄດ້ແລ້ວໂຕນີ້ເນາະ. ເອົາ ໂຕນີ້ແກ້ ແມ່ນໆໆ ເນາະ ລົດເບິດຍັງໄດ້ຢູ່ ໂດຍ ເອົາ ຊັ້ນຈັ່ງໃດກໍສູ້ໆໄດ້ເດີ ເປັນກຳລັງແຮງໃຈໃຫ້ ໂດຍ ມັນຍັງທຸກອີ່ຫຼີນີ້ ເຮືອນຊານກໍບໍ່ມີ ໂດຍ ໄປຕົ້ນກໍເບິ່ງເຮົາແດ່ ໂລກນີ້ເຮົາກໍຈັກຊິຢູ່ໄປ ອາຍຸຊິເຂົ້າ 50 ປີແລ້ວ ແຕ່ວ່າເຮົາກໍຢູ່ ສາມາດຕັດສິນໃຈເດັດຂາດທີ່ສຸດ ຖ້າເຮົາບໍ່ເດັດຂາດໃນສິ່ງທີ່ຖືກຕ້ອງ ເຮົາກໍບໍ່ເຮັດຜິດກົດໝາຍ ໂດຍ ທີ່ສຸດແຫຼະ ແລ້ວບໍ່ເຮັດຜິດ ບໍ່ຄ້າຢາບ້າຢາມາ ຊິໄປລັກໄປ ຊິໄປສ້າງຄວາມເດືອດຮ້ອນໃຜກໍບໍ່ມີ ຢູ່ດ້ວຍຄວາມສຸຈະລິດ ການຈັດຕັ້ງເຂົາກໍລ້ຽງ ເຮົາກໍເວົ້າແບບນີ້ແຫຼະ ໂດຍ ກໍດີໃຈສຸດແລ້ວທີ່ວ່າໄດ້ມາຖາມຄວາມຈິງຂອງເຮົາ ເຈົ້າ ເຈົ້າ ດີໃຈທີ່ສຸດ ເຮົາຊິເປັນຈັ່ງໃດກໍເປັນໄດ້ບໍ່ໄດ້ ເຮົາກໍພູມໃຈ ເຈົ້າ ທີ່ວ່າໄດ້ເວົ້າອອກໄປຈາກໃຈຈິງຂອງເຮົາ ມີແຕ່ວ່າຖ້າຫາກວ່າໄດ້ຮັບການຊ່ວຍເຫຼືອສິ່ງໃດກໍຕາມແຕ່ເນາະ ຂໍໃຫ້ເປັນ ຂໍໃຫ້ດີໃຈທີ່ສຸດ ໂດຍ ກໍພາວະນາເນາະ ສາທຸ ສາທຸ ສິ່ງທີ່ຢາກໄດ້ທີ່ສຸດຄືເຮືອນກັບດິນ ຢ່າງບໍ່ໄດ້ທີ່ສຸດກໍຂໍໃຫ້ໄດ້ດິນ ພໍປູກກະຕູບຢູ່ໄດ້ ບໍ່ມີຫຍັງກໍປູກກະຕູບຢູ່ເອງໄດ້ກໍໄດ້ ບໍ່ມີຫຍັງ ຂໍໃຫ້ມັນເປັນດິນເຈົ້າຂອງຊະເນາະ ເຮົາປູກກະຕູບຢູ່ ພໍຕອນ ບໍ່ມີຫຍັງເຮົາຍັງມີຈຸດຢືນ ເຈົ້າ ເຈົ້າ ຂໍໃຫ້ເປັນຈຸດຢືນຂອງເຮົາ ອັນນີ້ຄືວ່າມັນເລື່ອນລອຍໄປແລ້ວ ມັນຈັ່ງບໍ່ມີໃຜໄລ່ເຮົາໜີ ຫາເງິນຄືຫາເງິນແບບນີ້ ຖືວ່າໃນຊາດນີ້ເຮົາບໍ່ມີເງິນ ບໍ່ມີປັນຍາໄດ້ຊິຊື້ດິນຢູ່ ຍົກເວັ້ນວ່າເພິ່ນຜູ້ມີຄົນໃຈບຸນເພິ່ນຊ່ວຍເຫຼືອເຮົາ ຢ່າງໜ້ອຍກໍຊື້ດິນຊະ ນ້ອຍໆ ພໍໄດ້ປູກກະຕູບຢູ່ ກະທ່ອມຢູ່ ແບບຄືກັນ ໂດຍ ຖືວ່າກໍພູມໃຈແລ້ວ ພີ່ນ້ອງເອີຍ ພາວະນາໜ້ອຍເນາະ ໂດຍ ໂດຍ ເປັນໄປໄດ້ນະ ເຮົາກໍ ສາທຸ ສາທຸ ເນາະ ຂໍເປັນບຸນເປັນກຸສົນ ເອົາຄວາມດີນີ້ແລ້ວ ໂດຍ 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 ເນາະ ເອົາ ໂອເຄ ບາດນີ້ທາງບ່າວຕູນໄປວຽກຕໍ່ກ່ອນເນາະ ໄວ້ມື້ໜ້າເດີ ມາຢ້ຽມຢາມໃໝ່ເດີ ຢູ່ດີມີແຮງ ໂດຍ ໂດຍ ສະບາຍດີເດີ ສະບາຍດີພີ່ນ້ອງເນາະ ໄປ ນີ້ກະເປັນດິນເຂົາເຈົ້າແຫຼະ ຜູ້ເພິ່ນດິນເພິ່ນມາ ອາໄສຢູ່ຫັ້ນນະພີ່ນ້ອງ ເພາະວ່າມັນບໍ່ມີບ່ອນຫຼັບບ່ອນນອນ ແລະກະລາວຢູ່ໄປກ່ອນ. ໂຕນີ້ກໍເປັນຊາເລັ້ງຂອງລາວເນາະ ເປັນທາງອ້າຍເພິ່ນເນາະ ຂະເໝນແຫຼະພີ່ນ້ອງ ຫຼືວ່າກຳປູເຈຍ ມາແຕ່ນ້ອຍໆພຸ້ນວ່າຊັ້ນເນາະ. ກະຄືເຫັນນີ້ແຫຼະ ໝ່ອງຫຼັບໝ່ອງນອນ ໂອ້ຍ ບໍ່ຢາກຄິດສະພາບເລີຍພີ່ນ້ອງ ເວລາໜ້າຝົນ ຫຼືວ່າຊ່ວງໜ້າຮ້ອນເນາະ ຢູ່ແບບໃດ. ເອົາ ຈັ່ງໃດກະ ຖ້າຫາກວ່າບຸນວາສະໜາມີຕໍ່ກັບຜູ້ໃຫຍ່ເພິ່ນກະແມ່ນໄດ້ຮັບການຊ່ວຍເຫຼືອເນາະພີ່ນ້ອງ ຖ້າຫາກວ່າບໍ່ມີກະແມ່ນແລ້ວເນາະ. ອັນນີ້ເວົ້າຕາມເຫດຕາມຫຼັກຕາມຜົນ ບຸນວ່າຊັ້ນຊະ ບຸນນຳພາ ບໍ່ວ່າໃຜກໍຕາມແຕ່ພີ່ນ້ອງ. ເອົາ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ຂອບບຸນຂອບຄຸນຫຼາຍໆ ພົບເຈີກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.